ຕັ້ງແຕ່ນ້ອງເປີດໃຈມານີ້ ມີບໍ່ ແບບວ່າໜຸ່ມໆເພິ່ນເອົາເລື່ອງຂອງນ້ອງມາອອກມາປະຈານໃນໂຊຊຽວນະ? ມັນກະມີແດ່ ທັງແບບວ່າ ແບບຄົນຝັ່ງໄທນີ້ນະ ແບບວ່າຕອນນັ້ນກະປະຈານແດ່ຫັ້ນນະ ແບບວ່າ ອີນີ້ນະເປັນແນວນັ້ນແນວນີ້ ເວົ້າໃສ່ນ້ອງນີ້ນະ ແບບເປັນຄົນອີສານດອກ. ໂອ້. ເພິ່ນນະເປັນຄົນອີສານນະ ເວົ້າແບບວ່າອອກຂ່າວ. ເພາະວ່າແບບວ່າ ແບບຖ້າເຮັດແບບນີ້ນະ ມັນເສຍຫາຍຄົນອື່ນຫັ້ນນະ. ໂດຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສຸຂູສຸຄົນເນາະ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວແຊດຄືເກົ່າເນາະ. ມາມື້ນີ້ກໍເປັນຊ່ວງແລງໆແດ່ທຸກຄົນເນາະ ກໍເວລາປະມານ 4-5 ໂມງນີ້ແຫຼະເນາະ. ກໍມື້ນີ້ທຸກຄົນເນາະ ທາງບ່າວແຊດເອງກໍໄດ້ມາຫາທາງນ້ອງຄຳນາງຄືເກົ່າເນາະທຸກຄົນ. ແຕ່ວ່າມາໃນມື້ນີ້ກໍມີເລື່ອງລາວຫຼາຍເນາະທຸກຄົນ ຄືທາງນ້ອງຄຳນາງເພິ່ນເອງກໍຢາກລະບາຍອອກຈາກໃຈ ແລ້ວກໍຢາກຊີ້ແຈງໃຫ້ FC ຫຼາຍໆຄົນນີ້ຮັບຮູ້ເຊັ່ນກັນເນາະທຸກຄົນເນາະ. ຈະເປັນເລື່ອງລາວແນວໃດນັ້ນ ທາງບ່າວແຊດເອງກໍຍັງບອກຕອນນີ້ບໍ່ໄດ້ທຸກຄົນເນາະ ມີແຕ່ວ່າໄປຟັງຈາກປາກຂອງນ້ອງຄຳນາງເພິ່ນຫັ້ນແຫຼະເນາະ. ສຳລັບຄລິບເປີດໃຈສາວລາວທຸກຄົນເນາະ ສຳລັບໜຸ່ມໂສດວ່າຊັ້ນຊະເນາະ ຊິເປັນຝັ່ງລາວຝັ່ງໄທເຮົາ ຫຼືວ່າຢູ່ຕ່າງປະເທດເຮົາກໍຕາມທຸກຄົນເນາະ. ຖ້າວ່າເຫັນແລ້ວມັກຮັກສົນໃຈກໍທັກທາຍເຂົ້າມາ ຖ້າວ່າເຫັນແລ້ວບໍ່ມັກບໍ່ຮັກບໍ່ວ່າ ກໍເລື່ອນຜ່ານໄດ້ທຸກຄົນເນາະ ກໍມັນເປັນສິດຂອງບຸກຄົນເນາະ. ແຕ່ກໍຢາກໃຫ້ຍົກເວັ້ນເລື່ອງດ່າເລື່ອງຫຍັງນີ້ແຫຼະທຸກຄົນເນາະ ກໍມັນເປັນການທີ່ຈະແບບວ່າບໍ່ດີແດ່ກໍວ່າໄດ້ທຸກຄົນເນາະ. ສຳລັບຄລິບນີ້ເນາະທຸກຄົນ ຖ້າຫາກວ່າບ່າວແຊດເຮັດໃຫ້ໃຜບໍ່ເພິ່ງພໍໃຈເນາະ ທາງບ່າວແຊດກໍກາບຂໍໂທດຂໍອະໄພນຳຫຼາຍໆເນາະທຸກຄົນເນາະ. ປະ ສຳລັບເລື່ອງຂອງນ້ອງຄຳນາງຈະເປັນແນວໃດໃນມື້ນີ້ ກໍໄປຟັງເລື່ອງລາວຂອງນ້ອງຄຳນາງຈາກປາກນ້ອງເພິ່ນເລີຍເນາະທຸກຄົນ. ເອົາມາ ສະບາຍດີ. ໂດຍ ສະບາຍດີ. ສະບາຍດີທຸກຄົນເນາະ. ກໍຄືວ່າໃນມື້ນີ້ກໍມີໂອກາດມາເຈີອີກແລ້ວກັບທາງນ້ອງຄຳນາງເນາະ. ມາມື້ນີ້ກໍຖືກຊ່ວງຄ່ຳໆແດ່ທຸກຄົນເນາະ. ກໍຖືວ່າບັນຍາກາດກໍຖືວ່າຍັງໄດ້ຢູ່. ໂດຍ. ໄດ້ໄປທາງໃດມາທາງໃດບໍ່ມື້ນີ້? ບໍ່ໄດ້ໄປທາງໃດ ເພາະວ່າແບບບໍ່ສະບາຍ. ບໍ່ສະບາຍບໍ? ແມ່ນ ເບົາຫວານຂຶ້ນ. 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 ແມ່ນ. ນ້ອງນີ້ເບົາຫວານຂຶ້ນ. ແມ່ນ. ເຮັດໃຫ້ຈັ່ງຮູ້ວ່າເບົາຫວານຂຶ້ນນີ້? ແບບມັນແບບພາບມັນມົວເດ້ ເພາະວ່າຕອນນັ້ນກໍໄປກວດວ່າມີແບບ ເປັນແບບວ່າໂລກເບົາຫວານຫັ້ນນະ. ໂອ້. ແລ້ວນະ ມື້ຫວ່າງເຊົ້ານີ້ນະ ກິນນ້ຳຫວານແຫຼະ ເຜີໄປກິນນ້ຳຫວານເນາະ ຢາກວ່າຈັບໄປກິນແລ້ວບັດນີ້ນະ ແບບ ບໍ່ແລ້ວນະ ປະມານ 10 ນາທີ 5 ເຖິງ 15 ນາທີນີ້ແຫຼະ ແຕ່ມາແລ້ວນະ ແບບຕາມັນມືດແລ້ວມັນລົ້ມເລີຍ. ໂອ້. ລົ້ມໃສ່ຊີເມັນ ເຈັບຫົວຢູ່ເນີ້ຍ. ໂອ້ ມັນວຶບບາດດຽວແມ່ນບໍ່? ແມ່ນ ມັນວຶບບາດດຽວເລີຍ. ຄືນ້ອງນີ້ເຄີຍໄປກວດມາແລ້ວເນາະ? ແມ່ນ. ໂອ້ ເຄີຍໄປກວດມາແລ້ວ ທາງໝໍເພິ່ນເວົ້າເປັນເບົາຫວານ. ແມ່ນ. ໂອ້ ເປັນຈັ່ງໃດ ເບົາຫວານຂຶ້ນສູງຂຶ້ນຫຼາຍບໍ່? ມັນຂຶ້ນສູງນະ ແບບມັນມົວໄປບາດດຽວເລີຍ ແບບ ແບບມັນຫົວລົ້ມໃສ່ອັນປູນຊີເມັນເລີຍ ເຈັບ. ໂດຍໆ. ໜັກເລີຍ. ຖືວ່າເຮັດໃຫ້ເຈັບໜັກເລີຍແມ່ນບໍ່? ແມ່ນ. ຍັງແບບຫົວທາງຫຼັງນີ້ຍັງຊ້ຳຢູ່ ເຈັບຢູ່. ຍັງເຈັບຢູ່ບໍ່ຕອນນີ້ກະ? ແມ່ນ. ລົ້ມແບບລົ້ມເອົາຫງອນລົງບໍ່? ແມ່ນ ລົ້ມແບບຫງອນລົງນະ. ໂດຍໆ ອັນນີ້ກໍຖືວ່າຍັງມຶນຢູ່. ຍັງມຶນຢູ່. ໂອ້ ໂດຍ ກໍຖືວ່າຍັງນ້ອຍຍັງໜຸ່ມ ເປັນເບົາຫວານຂຶ້ນແລ້ວບັດນີ້. ເພາະວ່າກຣຸບເລືອດດຽວກັນກັບແມ່ເດ້ ເພາະວ່າແມ່ກໍເປັນເບົາຫວານຄືກັນ ກໍເລີຍວ່າໄດ້ນຳແມ່ຫັ້ນນະ. ໄດ້ເຊື້ອໄດ້ສາຍມາຈາກແມ່. ແມ່ນ. ໂອ້ ໂດຍໆໆ ນະ ທຸກຄົນເນາະ. ແລ້ວເປັນຈັ່ງໃດຊະ ເລື່ອງຫຍັງເກາະ ຄວາມຮັກຂອງນ້ອງຫັ້ນນະ ມື້ນີ້ເປັນຈັ່ງໃດ ໄປຮອດໃສແລ້ວ? ກະແບບວ່າສ່ວນຫຼາຍກະຄືເກົ່າຫັ້ນແຫຼະ ແບບວ່າເຂົາລົມມື້ໜຶ່ງສອງມື້ແລ້ວກະໄປ. ມື້ໜຶ່ງສອງມື້? ແມ່ນ. ຄືໄວແທ້ນ້ອງຫຼ້າ ມື້ໜຶ່ງ ມັນເປັນຈັ່ງໃດ ລອງເລົ່າໃຫ້ຟັງແດ່. ເຂົາບໍ່ຄຸຍນະ ບາງທີກໍອາທິດປາຍແລ້ວ ເຂົາກໍແບບໂທຫາກໍບໍ່ຮັບ ຫຍັງກໍບໍ່ຮັບເລີຍ. ແຊັດໄປກໍບໍ່ຕອບ ຫຍັງກໍຖາມວ່າເປັນແນວໃດ ວ່າຄືບໍ່ຕອບ ວ່າຊັ້ນຊີ້ນະ ກໍຄົນຊິບລັອກກັນແດ່ ຄືວ່າແບບ ຍິ່ງຫາຍງຽບໄປເລີຍຫັ້ນນະ. ໂດຍໆ. ແບບວ່າເຂົ້າມາພັດຕົວະກັນແບບນີ້ ບໍ່ເຂົ້າມາ ບໍ່ຕ້ອງເຂົ້າມາດີກວ່າ ຖ້າເຂົ້າມາແລ້ວຕົວະກັນແບບນີ້ນະ. ຊິເວົ້າຕົງໆເລີຍຊະ. ຖືເຂົ້າມາຄຸຍທິດມື້ສອງມື້ບໍ່? ແບບບາງຄົນກໍທິດກວ່າໆນີ້ແຫຼະ ແລ້ວກໍມື້ສອງມື້ ແລ້ວກໍສ່ວນຫຼາຍນະມື້ສອງມື້. ທັງທີ່ວ່າບໍ່ໄດ້ຮຽກຮ້ອງຫຍັງເລີຍ ບໍ່ໄດ້ຮຽກຮ້ອງ ກໍລົມແບບຄືແບບຜູ້ບ່າວຜູ້ສາວກັນແບບປົກກະຕິນີ້ນະ. ມາແລ້ວນະ ເຂົາກໍຫາຍໄປເອງ. ໂດຍ ໂດຍ ຄືທາງຝ່າຍຊາຍເປັນຄົນງຽບໄປ. ແມ່ນ. ແຕ່ວ່ານ້ອງນີ້ມີເວລາຄຸຍຢູ່ກັບເພິ່ນຢູ່ເນາະ. ແມ່ນ. ແຕ່ປັດຈຸບັນນີ້ຊະ ເຫຼືອຈັກຄົນຕອນນີ້? ມັນກະເລື້ອຍໆຫັ້ນແຫຼະ ປະມານສອງສາມຄົນນີ້ແຫຼະ ກະລົມເບິ່ງໃຈກັນໄປນີ້ແຫຼະ. ມີເຂົ້າມາເລື້ອຍໆບໍ່? ກະບໍ່ປານໃດ. ດົນໆນີ້ນະ. ໂດຍ ໂດຍ ກໍຖືວ່າເບິ່ງໃຈກັນໄປເລື້ອຍໆແມ່ນບໍ່? ແມ່ນ ຍັງບໍ່ມີຄົນມາປິດຄລິບຊ້ຳ. ຄືຕອນນີ້ຖ້າແຕ່ໃຫ້ຄົນມາປິດຕອນນີ້ເນາະ. ແມ່ນ ຢາກແບບພໍ້ຮັກແທ້ນີ້ນະ. ຢາກສົມຫວັງ. ແມ່ນ ຢາກສົມຫວັງໃນຄວາມຮັກຫັ້ນນະ. ໂດຍ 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 ຄືຢາກສົມຫວັງ ຫຼືວ່າຢາກສ້າງຄອບຄົວເຕັມທີ່ແລ້ວຕອນນີ້ເນາະ. ແມ່ນ. ຄືນ້ອງນີ້ພ້ອມຈະມີສາມີຢູ່ແລ້ວເນາະ. ແມ່ນ. ໃນການທີ່ຈະມີສາມີຄືນ້ອງນີ້ກໍບໍ່ໄດ້ຈຳກັດອາຍຸບໍ່? ບໍ່ ບໍ່ຈຳກັດເດ້ ຖ້າແບບອັນນັ້ນນະ ອັນນີ້ວ່າຢາກມີອັນນັ້ນ ມີເມຍກໍພໍແຫຼະ ມີເມຍແລ້ວມາແຕ່ງອີກຄົນໜຶ່ງເນາະ ທາງນີ້ກໍແລ້ວແລ້ວແຫຼະ. ລອຍເມຍມາແຕ່ງຈັ່ງຊີ້ບໍ່? ລອຍເມຍມາແຕ່ງກໍພໍແຮງແລ້ວ. ໂດຍ ໂດຍ ເພິ່ນເນາະ ກໍຖືວ່າຕອນນີ້ນ້ອງຄຳນາງກໍຖືວ່າຍັງລໍໜຸ່ມໆທີ່ວ່າມີໃຈດຽວຮັກດຽວເນາະ ພ້ອມທີ່ຈະຊິສ້າງຊິສາ ຫຼືວ່າພ້ອມທີ່ຈະສະຫຼະໂສດໄປນຳກັນຫັ້ນແຫຼະເນາະ. ໂດຍ. ກໍຖືວ່າຫົວໃຈຕອນນີ້ກໍຄືວ່າຖາມວ່າຍັງວ່າງກໍວ່າງຢູ່ເນາະ ກໍມີຄົນລົມຢູ່ ແຕ່ກໍແບບວ່າຍັງບໍ່ໄດ້ແບບເປັນຈິງເປັນຈັງເນາະ. ໂດຍ. ກໍຖືວ່າຍັງບໍ່ມີຄວາມເຂົ້າໃຈເຊິ່ງກັນແລະກັນ ກໍຍັງແບບວ່າຍັງຄຸຍແບບຄົນທົ່ວໄປທຳມະດາເນາະ. ແມ່ນ. ເປັນໃດ ດຳຫຼືບໍ່ນາມາຮອບນີ້? ຫຍັງເກາະ? ດຳນາແລ້ວບໍ່ນີ້? ດຳແລ້ວ ດຳນາບ້ານ. ນານີ້ເດ້ຊະ? ນານີ້ນະ ມັນຍັງບໍ່ມີນ້ຳ. ຖ້ານ້ຳແມ່ນບໍ່? ແມ່ນ ຖ້ານ້ຳ. ຖ້ານ້ຳມັນມາກໍດຳໄດ້ຫຼາຍໄຮ່ຢູ່ນີ້ນະ ໄດ້ຫຼາຍໄຮ່ຢູ່ ຖ້າວ່ານ້ຳມັນມີຫັ້ນນະ. ອັນນີ້ ໂດຍ ນ້ຳມັນບໍ່ມີ ນ້ຳບໍ່ມີເລີຍນີ້ ຝົນຮອດຊິບໍ່ຕົກຊ້ຳ. ຖ້າວ່າຝົນຕົກ ໃຫ້ນ້ຳໃຫ້ນາມີນີ້ ຄືສາມາດດຳເລີຍແມ່ນບໍ່? ລຸຍເລີຍແມ່ນບໍ່? ແມ່ນ ຕົກແຮງໆນີ້ນະ ແບບໃຫ້ນ້ຳມັນເຕັມໄຮ່ນານີ້ນະ ເພາະແບບດຳມ່ວນເລີຍຫັ້ນນະ. ໂດຍ ໂດຍ ກໍຖືວ່າຍັງບໍ່ທັນດຳ ຄືວ່າຝົນຍັງບໍ່ຕົກໃຫ້ເນາະ. ແມ່ນ. ມື້ນີ້ກໍຄືຝົນຊິຕົກຢູ່ ແຕ່ກໍບໍ່ຕົກມື້ນີ້ທຸກຄົນເນາະ. ແມ່ນ ແບບມັນຄຶ້ມໆຊື່ໆແລ້ວ ໂດຍ ແລ້ວກໍປິດໄປ. ມີບໍ່ຄົນຢາກມາດຳນາຊ່ອຍ? ມັນບໍ່ມີອະ. ມັນບໍ່ມີບໍ່? ຍັງບໍ່ມີ. ຢ້ານວ່ານ້ອງຄຳນາງມື້ໃດດຳນາ ອ້າຍຊິໄປຊ່ອຍຈັ່ງຊີ້ ຍັງບໍ່ມີບໍ່? ບໍ່ມີ ບໍ່ມີໃຜຖາມເລີຍ. ບໍ່ມີໃຜຢາກໄດ້ບໍ່ ຕົ້ມເປັດຕົ້ມໄກ່ເນາະ? ບໍ່ມີໃຜຢາກໄດ້ບໍ່? ດຽວຊິຕົ້ມເປັດຕົ້ມໄກ່ໃຫ້ກິນເນາະ. ເນາະ ນ້ອງເພິ່ນວ່າຖ້າມານີ້ຊິຕົ້ມເປັດຕົ້ມໄກ່ໃຫ້ກິນໄດ້ທຸກຄົນ. ຊິເຮັດແນວອັນອາຫານແຊບໆໃຫ້ສູ່ກິນ. ແມ່ນເນາະ. ຂຶ້ນມາແຕ່ດຳນາເມື່ອຍໆນີ້ ເຮັດແບບອາຫານແບບວ່າ ໂອ້ ແຊບໆໃຫ້ກິນ. ໂດຍ. ມີແຮງຍາວໆເລີຍ ນະ. ມາເດີທຸກຄົນ ເພິ່ນຢາກກິນອາຫານແຊບໆ ຊິກິນຕົ້ມເປັດຫຼືລາບໄກ່ເນາະ. ໂດຍ. ໂດຍ ໂດຍ ກໍຖືມາໃນມື້ນີ້ກໍມີຂອງຂວັນເລັກໆນ້ອຍໆມາໃຫ້ນ້ອງຫັ້ນແຫຼະເນາະ. ໂດຍ. ຄືພຸ້ນແຫຼະ ທາງອ້າຍເພິ່ນຢູ່ລາວເຮົານີ້ແຫຼະ ເພິ່ນເປັນຄົນລາວເຮົານີ້ແຫຼະ ເພິ່ນບໍ່ໄປເຮັດຢູ່ຕ່າງແຂວງກັບເຮົາຊື່ໆ. ໂດຍ. ເຫັນບໍ່? ແມ່ນຢູ່ເນາະ. ດຽວຝາກເງິນມາໃຫ້ນ້ອງເຕີມບັດເຕີມເບີ ເປັນຄ່າຂະໜົມ ຄ່ານ້ຳເຢາະນ້ຳເຢັນ ລົງໄຮ່ລົງນານີ້ແຫຼະເນາະ. ໂດຍ. ກະບໍ່ຫຼາຍບໍ່ນ້ອຍ ກະຖືວ່າເພິ່ນກະຊ່ອຍ ວ່າງ່າຍກະ. ໂດຍ. ກະຂອບອົກຂອບໃຈຫຼາຍໆ. ໜຶ່ງ ສອງ ສາມ ສີ່ ຫ້າ 572,000 ເນາະ ເປັນເງິນກີບເນາະທຸກຄົນເນາະ. ນ້ອງລະ. ໂດຍ. ໂດຍ ຂໍຂອບອົກຂອບໃຈຫຼາຍໆເດີອ້າຍເດີ ລ່ຳລວຍເຮັງໆ ຢູ່ດີມີແຮງ ອາຍຸຂວັນຍືນ. ໂດຍ ເນາະທຸກຄົນ ກະຖືວ່າຮອດມືຂອງນ້ອງຄຳນາງເປັນທີ່ຮຽບຮ້ອຍເນາະ. ໂດຍ. ເປັນອ້າຍຢູ່ຝັ່ງລາວເຮົານີ້ແຫຼະ ເພິ່ນກະເຮັດແລ້ວ ເພິ່ນກະຢາກຊ່ອຍເຫຼືອເລັກນ້ອຍນີ້ແຫຼະເນາະ. ໂດຍ. ກະຖືວ່າເພິ່ນກະມີນ້ຳໃຈເນາະ ເພິ່ນວ່າເພິ່ນນີ້ກະເປັນຄົນໃຈດີອີກຄົນໜຶ່ງເນາະ. ໂດຍ. ທີ່ຍື່ນມືເຂົ້າມາຊ່ອຍ ຄືໃນສ່ວນເງິນນີ້ກະນ້ອງຈະໄປໃຊ້ຈ່າຍແນວໃດກະແລ້ວແຕ່ນ້ອງຫັ້ນແຫຼະເນາະ. ໂດຍ. ເພາະວ່ານ້ອງຊິຮູ້ດີດອກເນາະ. ຂອບໃຈຫຼາຍໆຫັ້ນແຫຼະ. ໂດຍ. ຂອບໃຈທີ່ຊ່ອຍເດີອ້າຍເດີ ຂອບໃຈຫຼາຍໆ. ໂດຍ. ເນາະທຸກຄົນເນາະ ກະຖືວ່າມື້ນີ້ກະນີ້ແຫຼະ ກະມີລາງວັນມາໃຫ້ນ້ອງເພິ່ນ ຂອງຂວັນນີ້ແຫຼະເນາະ ກະຖືວ່າຮອດມືເພິ່ນເປັນທີ່ຮຽບຮ້ອຍຫັ້ນແຫຼະທຸກຄົນເນາະ. ໂດຍ. ແຕ່ວ່າເລື່ອງຫົວໃຈຂອງນ້ອງເພິ່ນນີ້ຍັງບໍ່ສົມຫວັງເນາະທຸກຄົນ. ໂດຍ ຍັງບໍ່ແບບອັນນັ້ນ ຍັງບໍ່ສົມຫວັງໃນຄວາມຮັກຫັ້ນນະ. ແບບວ່າເຂົາມາຄຸຍຫຼິ້ນໆ ແລ້ວເຂົາກໍໄປ ເຂົາໜ້າຈະແບບມີຄົນອື່ນຫັ້ນນະ. ອັນນີ້ຊິເວົ້າຕົງໆເລີຍ ອັນນີ້ແບບວ່າບາງຄົນນະ ເຂົາແບບ ເຂົາເວົ້າວ່າມິດສາຊີບວ່າ ຂ້ອຍຍັງບໍ່ໄດ້ລ້ຽງ ແບບຮຽກຮ້ອງ ແບບອັນນັ້ນ ຂໍເງິນນຳເຈົ້າຈັກຄຳເລີຍ. ຍັງບໍ່ໄດ້ຮຽກຮ້ອງຈັກຄຳ. ອັນນີ້ເວົ້າຕົງໆຈາກປາກນີ້ ອອກມາຈາກປາກນ້ອງເອງເລີຍ. ໂດຍ ບໍ່ໄດ້ຮຽກຮ້ອງ ບໍ່ໄດ້ຂໍ. ອັນນີ້ໃຫ້ແບບ ໃຫ້ຕ້ອງເຂົ້າໃຈເດີ ອັນນີ້ກະ. ໂດຍ ກໍຄືໃນມື້ນີ້ທີ່ອ້າຍເພິ່ນເອົາເງິນມາໃຫ້ນີ້ ຄືນ້ອງບໍ່ທັນຮູ້ບໍ່? ບໍ່ ບໍ່ຮູ້. ບໍ່ຮູ້ແມ່ນບໍ່? ໂດຍ. ກໍຖືວ່າເພິ່ນເຕັມໃຈໃຫ້ເອງເນາະ. ໂດຍ. ເພິ່ນຊ່ອຍເລັກນ້ອຍ ນ້ຳຈິດນ້ຳໃຈຈາກເພິ່ນຫັ້ນແຫຼະ ວ່າງ່າຍກະ. ໂອ້ ແຕ່ສ່ວນຫຼາຍຄືນ້ອງນີ້ມີແຕ່ຄົນທີ່ເຂົ້າມາໂຈມຕີນ້ອງ. ແມ່ນ. ກໍຄືແບບວ່າຫາວ່ານ້ອງນີ້ເປັນມິດສາຊີບ. ແມ່ນ. ຫຼອກລວງເອົາເງິນຄົນນັ້ນ ເອົາເງິນຄົນນີ້ແມ່ນບໍ່? ແມ່ນ ແບບວ່າ ອັນນັ້ນແບບ ໃຄຈະເປັນເຫຍື່ອລາຍຕໍ່ໄປນີ້ວ່າ. ບໍ່ໄດ້ເປັນເຫຍື່ອດອກ ຂ້ອຍກໍບໍ່ໄດ້ຂໍເງິນເຈົ້າກິນລະວ່າ ວ່າ. ກໍຢາກແບບ ຄວາມໃນໃຈນະ ກະຂ້ອຍກໍບໍ່ໄດ້ຂໍເງິນເຈົ້າຊື້ເຂົ້າກິນລະວ່າ ແບບນີ້ ຢາກເວົ້າແບບນີ້ອອກໄປເລີຍ. ໄດ້ເວົ້າບໍ່ລະ? ເວົ້າແຫຼະ. ອອກມາໃນນີ້ເຫັນບໍ່? ແຕ່ວ່າໃນແຊັດສ່ວນໂຕໄດ້ເວົ້າບໍ່? ບໍ່ ບໍ່ໄດ້ເວົ້ານະ ແບບຢາກເວົ້າອອກໃຫ້ເຂົ້າໃຈເລີຍນະ. ຂ້ອຍກໍບໍ່ໄດ້ຂໍເງິນຊື້ເຂົ້ານຳເຈົ້າກິນຫັ້ນນະ ຂ້ອຍກໍບໍ່ໄດ້ຂໍເງິນນຳເຈົ້າ. ໂດຍ ເຈົ້າຊິແບບມາດ່າຈັ່ງຊັ້ນຈັ່ງຊີ້ຂ້ອຍນະບໍ່ໄດ້ ມັນເສຍຫາຍຂ້ອຍຫັ້ນນະ. ໂດຍ ໂດຍ. ມັນເສຍຫາຍ ແຕ່ວ່າມັນກໍມີດຣາມາແດ່ຫັ້ນນະ ແບບວ່າ ແບບແຕ່ລະຄົນ ແຕ່ລະຄົນທີ່ວ່າ ເຂົາແບບ ເຂົາມາຄອມເມັນນະ ດ່າເສຍຫາຍນີ້ນະ ມັນກໍເສຍຫາຍທັງນ້ອງແດ່ຫັ້ນນະ ທັງຝ່າຍຍິງແດ່ຫັ້ນ. ໂດຍ ໂດຍ ກໍຢາກໃຫ້ເຂົ້າໃຈກັນແຫຼະທຸກຄົນເນາະ. ສຳລັບຄລິບໃນການສາວລາວເນາະ ຫຼືວ່າສາວໆເຮົາເປີດໃຈຫາເນື້ອຄູ່ເນາະ ຖ້າເກີດວ່າ FC ຄົນໃດເຫັນແລ້ວກໍແບບວ່າບໍ່ມັກ ບໍ່ພໍໃຈເນາະ ກະເລື່ອນຜ່ານໄດ້ເນາະ. ໂດຍ. ຫຼືວ່າບໍ່ໃຫ້ເຂົ້າມາແບບໂຈມຕີ ແບບຊິມາດ່າມາສາບແຊ່ງກັນ ບາງຄົນກໍເນາະ ບໍ່ມັກກໍບໍ່ບັງຄັບກັນເນາະ. ອັນນີ້ກໍໄດ້ ຖ້າຜູ້ໃດບາງຄົນກໍເບິ່ງແບບວ່າເບິ່ງໄປຊື່ໆເນາະ ຫຼືວ່າຜູ້ບາງຄົນກໍຢາກສ້າງຢາກສາຄອບຄົວຫຍັງກໍເບິ່ງ ກໍລົມກັນ. ຖ້າລົມກັນແລ້ວບໍ່ເປັນຕາແບບວ່າຊິໄປນຳກັນໄດ້ ກໍໄປຫາຄົນໃໝ່ເນາະ. ຄືນ້ອງໃນການເປີດໃຈ ນ້ອງເປີດໃຈ ນ້ອງກໍມີສິດທີ່ຈະເລືອກຜູ້ຊາຍດີໆ. ຄືທາງຝ່າຍຊາຍເພິ່ນຫາສາວແບບວ່າຢາກໄດ້ເປັນລູກເປັນເມຍນີ້ ກໍເພິ່ນກໍມີສິດແບບວ່າຈະຫາຄົນທີ່ວ່າເຂົ້າກັບເພິ່ນໄດ້ຄືກັນເນາະ. ຖ້າວ່າໄດ້ລົມກັນແລ້ວໃຈບໍ່ຕົງກັນ ກໍຕ່າງຄົນຕ່າງໄປຫາຜູ້ໃໝ່ຕໍ່ເນາະ. ສຳລັບສາວໂສດມີທັງເປີດໃຈ ແລ້ວກະມີທັງບໍ່ເປີດໃຈກໍມີຫຼາຍເນາະ. ແຕ່ສຳລັບຄົນທີ່ເຂົ້າມາທາງ YouTube ທາງເປີດໃຈນີ້ ກໍຄືເປັນໜຸ່ມແບບວ່າທີ່ແບບເພິ່ນນີ້ບໍ່ຄ່ອຍແບບວ່າວ່າງແບບໄປຫຼິ້ນໄປທ່ຽວເນາະ ເພິ່ນຫຍຸ້ງແຕ່ງານ ສ່ວນຫຼາຍເພິ່ນກໍຊິເອົາຜ່ານທາງ YouTube ນີ້ແຫຼະ. ແມ່ນ. ຖ້າວ່າລົມແລ້ວເປັນຕາຊິໄປນຳກັນໄດ້ ກໍສື່ສານກັນຕໍ່ໄດ້ ຖ້າວ່າບໍ່ເປັນຕາກໍຕ່າງຄົນຕ່າງຫາຜູ້ໃໝ່ເນາະ. ແມ່ນ ຕ່າງຄົນຕ່າງແບບວ່າໄປໃຊ້ຊີວິດໃໝ່ນະ ແບບໄປທາງໃຜທາງມັນນະ ໃຫ້ເລີ່ມຕົ້ນໃໝ່. ໂດຍ. ກໍຢາກໃຫ້ຫຼີກລ່ຽງໃນການໂຈມຕີເລື່ອງດ່າເລື່ອງຫຍັງນີ້ແຫຼະເນາະ. ແມ່ນ ກະຂໍແຫຼະ ແບບວ່າມາດ່າຍ້ອນແບບວ່າອັນຊັງບໍ່ ຫຼືວ່າອີ່ຫຍັງ ຂ້ອຍກະບໍ່ໄດ້ເຄີຍເຮັດຫຍັງໃສ່ເຈົ້າ. ຂ້ອຍກະບໍ່ໄດ້ຫຼອກລວງເຈົ້າ. ອີກຢ່າງຂ້ອຍກະບໍ່ເຄີຍຫຼອກລວງໃຜ ກະຢາກເວົ້າຢູ່ໃນຄລິບນີ້ເລີຍ. ໂດຍ ໂດຍ. ບໍ່ໄດ້ເຄີຍຫຼອກລວງຜູ້ໃດ ຂ້ອຍກະບໍ່ໄດ້ແບມືຂໍແບບ ຄືແບບຂໍທານເລີຍ ເວົ້າຕົງໆເລີຍ. ຂ້ອຍກໍບໍ່ໄດ້ແບມືຂໍແບບຄືຂໍທານນະ ຂໍເງິນເຈົ້າລະວ່າ. ໂດຍ ໂດຍ. ຕັ້ງແຕ່ນ້ອງເປີດໃຈມານີ້ ມີບໍ່ແບບວ່າໜຸ່ມໆເພິ່ນເອົາເລື່ອງຂອງນ້ອງມາອອກມາປະຈານໃນໂຊຊຽວນະ? ມັນກະມີແດ່ ທັງແບບວ່າ ແບບຄົນຝັ່ງໄທນີ້ນະ ແບບວ່າຕອນນັ້ນກະປະຈານແດ່ຫັ້ນນະ ແບບວ່າອີນີ້ນະເປັນແນວນັ້ນແນວນີ້ນະ ເວົ້າໃສ່ນ້ອງນີ້ນະ ແບບເປັນຄົນອີສານດອກ. ໂອ້. ເພິ່ນນະເປັນຄົນອີສານນະ ເວົ້າວ່າອອກຂ່າວ. ເພາະວ່າແບບວ່າ ແບບຖ້າເຮັດແບບນີ້ນະ ມັນເສຍຫາຍຄົນອື່ນຫັ້ນນະ. ໂດຍ. ແຕ່ວ່ານ້ອງເຄີຍລົມກັບເພິ່ນບໍ່ ຄົນນີ້? ບໍ່. ບໍ່ເຄີຍລົມ. ແລະແບບວ່າ ຖ້າຄົນແບບນີ້ມັນບໍ່ເປັນຕາແບບວ່າອັນນັ້ນແທ້ໆເດ້. ໂດຍ ໂດຍ. ມັນບໍ່ເປັນຕາອັນນັ້ນອີ່ຫຼີ. ໂດຍ. ກໍຖືວ່າໃນຊ່ວງກ່ອນໆ ກໍຄືມີແດ່ຫັ້ນແຫຼະເນາະ. ແມ່ນ. ມີຄົນແບບວ່າລົງຄລິບທາງ YouTube ຊ່ອງເພິ່ນກໍດັງແດ່ຫັ້ນນະ. ລົງຄລິບແບບວ່າ ແບບປະຈານວ່າອີນັ້ນນະ ອີຄຳນາງມັນເປັນແນວນັ້ນນີ້ນີ້ເດີ ມັນຫາຫຼອກເອົາເງິນຄົນອື່ນເດີ ຊັ້ນຊີ້ຫັ້ນ. ຄືເພິ່ນອອກມາເວົ້າອອກມາປະຈານນີ້ ຄືເພິ່ນເອົາແຕ່ຄຳເວົ້າເພິ່ນເອງບໍ່? ແມ່ນ. ເພິ່ນບໍ່ໄດ້ມີຫຼັກຖານການແຊັດການຄໍກັນຫຍັງບໍ່? ອັນນັ້ນນີ້ນະ ແບບຢ່າຕັດສິນນ້ອງຈາກແບບປາກຄົນອື່ນກໍພໍ ນ້ອງຂໍແຕ່ສ່ຳນັ້ນ. ຢ່າຕັດສິນນ້ອງນະຈາກປາກຄົນອື່ນ ເຂົາຊິເວົ້າແນວໃດກໍຊ່າງ ກໍບໍ່ຕ້ອງແບບວ່າ ໄປເຊື່ອເຂົາ ເພາະວ່າມັນບໍ່ແມ່ນຄວາມຈິງ. ອັນນີ້ ໂດຍ ແບບຄວາມຈິງນີ້ມັນຢູ່ໃນຄລິບນີ້ເລີຍ. ໂດຍ ໂດຍ ເນາະ ທຸກຄົນເນາະ ອັນນີ້ແຫຼະ ກໍວ່າໄປຕາມຄວາມເປັນຈິງເນາະ. ແມ່ນ. ແນວໃດ ຖ້າວ່າອັນໃດດີບໍ່ດີ ຫຼືວ່າອັນໃດຄວນບໍ່ຄວນ ກໍຂຶ້ນຢູ່ກັບໂຕເຮົາຜູ້ທີ່ຈະຕັດສິນໃຈເນາະ ແນວໃດກໍເນາະ. ແມ່ນ. ຄືວ່າທາງບ່າວແຊັດວ່າແຫຼະ ທຸກຄົນເນາະ ຖ້າວ່າຜູ້ໃດເຫັນຄລິບນີ້ແລ້ວມັກຮັກກໍກົດໄລກົດແຊອອກໄປ ຫຼືວ່າຖ້າຜູ້ໃດບໍ່ມັກບໍ່ຢາກເບິ່ງກໍເລື່ອນຜ່ານ ກໍບໍ່ວ່າກັນໂຕນີ້ເນາະ. ໂດຍ. ເພາະວ່າມັນເປັນເລື່ອງຂອງແບບວ່າ ມັນມີຜູ້ມັກແດ່ ແລ້ວກໍມີຜູ້ຊັງແດ່ ມັນເປັນເລື່ອງປົກກະຕິເນາະ ນ້ອງຫຼ້າເນາະ. ຊັງແບບ ຊັງແບບ ຊັງແຮງໆ ອີ່ຫຼີກໍ ອີ່ຫຼີ ອະລໍ ອີ່ຫຼີກະ ຈົນແບບວ່າບາງຄົນກໍ ເຂົາກໍຢາກຂ້າ. ກໍຊ່າງເພິ່ນ ເຮົາຫ້າມເພິ່ນບໍ່ໄດ້ຢູ່ແລ້ວໃນຈຸດນີ້. ແມ່ນ ຫ້າມເພິ່ນບໍ່ໄດ້ ເພິ່ນຢາກເຮັດຫຍັງກໍເລື່ອງຂອງລາວຫັ້ນນະ. ໂດຍ. ເພາະວ່າຫ້າມເພິ່ນບໍ່ໄດ້ດອກ ເພິ່ນຢາກເວົ້າແນວໃດກໍຊ່າງຫັ້ນນະ. ທາງນີ້ກໍເກັບໄວ້ກ່ອນ ມາແລ້ວນະ ເອົາອອກໄປລະເບີດທີຫຼັງ. ຈັ່ງໃດເຮົາ ຄືວ່າຄັນເຮົາແບບວ່າເປັນສາວທີ່ເປີດໃຈ ເຮົາກໍຕ້ອງແບບວ່າໃຈເຢັນໆ ເບິ່ງໄປຕາມເຫດຕາມຜົນຫັ້ນແຫຼະ. ແມ່ນ. ຖ້າວ່າຜູ້ໃດແບບຫວັງດີກັບເຮົາ ເຮົາກໍເບິ່ງກັນໄປ ລົມກັນໄປຕໍ່. ໂດຍ. ຖ້າຜູ້ໃດຄິດວ່າຜູ້ນັ້ນບໍ່ຫວັງດີກັບເຮົາ ເຮົາກໍຕັດສິນໃຈອອກ ວ່າງ່າຍໆກັນເນາະ. ໂດຍ. ຄືການສິດທີ່ກະມີທັງສາວໂສດ ແລະກໍໜຸ່ມໂສດ ມີສິດເທົ່າທຽມກັນ. ເພາະວ່າໜຸ່ມໂສດມັກນ້ອງ ກໍລົມກັບນ້ອງ ຖ້າເພິ່ນບໍ່ມັກ ເພິ່ນກໍມີສິດໄປຫາຜູ້ໃໝ່ຄືກັນເນາະ. ໂດຍ. ຢາກໃຫ້ເຂົ້າໃຈໃນສ່ວນນີ້ ມັກກໍຈັ່ງລົມ ບໍ່ມັກກໍເລື່ອນຜ່ານໄປໄດ້ເນາະ ເພາະວ່າ ໂດຍ ສາວໂສດເຮົາກໍມີຫຼາຍ ຄືນ້ອງບ່າວແຊັດວ່າຫັ້ນແຫຼະ ມີທັງເປີດໃຈ ແລ້ວກໍບໍ່ເປີດໃຈແດ່ຫັ້ນແຫຼະເນາະ. ໂດຍ. ມີທັງຜູ້ດີ ແລ້ວກໍມີທັງຜູ້ບໍ່ດີ ວ່າງ່າຍໆກັນເນາະ. ຄົນເຮົາມັນກໍປົນເປື້ອນກັນໄປແຫຼະ ທຸກມື້ນີ້ກໍໄດ້. ໂດຍ. ຖ້າຄຳເວົ້າແບບ ຄຳເວົ້າຂອງນ້ອງມັນບໍ່ຈົບບໍ່ງາມ ຫຼືວ່າຄຳເວົ້າຂອງນ້ອງນະມັນບໍ່ມ່ວນ ນ້ອງກໍຂໍອະໄພຫຼາຍໆ ຂໍໂທດຫຼາຍໆເດີ. ໂດຍ. ທຸກຄົນເນາະ ກໍຖືວ່າມື້ນີ້ກໍຊິເອົາສ່ຳນີ້ກ່ອນແຫຼະທຸກຄົນເນາະ ມື້ໜ້າມື້ໃນຈັ່ງວ່າກັນໃໝ່. ຖືວ່າ ໂດຍ ເງິນຄຳກຳແກ້ວກໍຖືວ່າຮອດມືນ້ອງຄຳນາງເປັນທີ່ຮຽບຮ້ອຍເນາະ. ແມ່ນ. ໂດຍ. ຈັ່ງໃດກໍຂໍຂອບຄຸນທາງອ້າຍເພິ່ນແຫຼະ ທີ່ເຊື່ອໄວ້ວາງໃຈທາງບ່າວແຊັດ ມາເປັນສະພານມອບເງິນໃຫ້ນ້ອງຄຳນາງໃນມື້ນີ້ເນາະ. ໂດຍ. ໂດຍ. ມື້ໜ້າມື້ໃນວ່າກັນໃໝ່. ໂອເຄ ນ້ອງຫຼ້າ ສະບາຍດີ. ສະບາຍດີ.